ສະຖານທີ່ທ່ອງທ່ຽວສະປາແຂວງລາວກາຍຂອງສາທາລະນະລັດສັງຄົມນິຍົມຫວຽດນາມ, ທົດສະວັດແຫ່ງຄວາມກ້າວໜ້າ. ດ້ວຍສະພາບອາກາດຮ້ອນອົບເອົ້າຢູ່ພາກເໜືອຂອງຫວຽດນາມ, ສະປາແຂວງລາວກາຍ ມີພູເຂົາເຖິງ 18 ໜ່ວຍ, ທຳມະຊາດໃນສະຖານທີ່ນີ້ມີຄວາມຊຸ່ມເຢັນຕະຫຼອດປີ. ດັ່ງນັ້ນ ສະປາຈຶ່ງເປັນໜຶ່ງໃນບັນດາຈຸດໝາຍທຳອິດທີ່ນັກທ່ອງທ່ຽວໄປພັກຜ່ອນໃນມື້ວັນພັກ. ສະປາເປັນຈຸດໝາຍທີ່ມີທ່າແຮງອັນໃຫຍ່ຫຼວງ, ແຕ່ມີບາງຊ່ວງເວລາກໍຍັງປະເຊີນກັບຄວາມສ່ຽງທີ່ຖືກລືມໄວ້ໃນແຜນທີ່ຂອງສະຖານທີ່ທ່ອງທ່ຽວຂອງຫວຽດນາມ. ສະປາໄດ້ສ້າງຄວາມກ້າວໜ້າຄັ້ງສຳຄັນໃນປີ 2016 ເມື່ອກະເຊົ້າລອຍຟ້າ ຟານຊີປັນ ໄດ້ເປີດໃຊ້ບໍລິການໃຫ້ບັນດານັກທ່ອງທ່ຽວ. ສິ່ງນີ້ບໍ່ພຽງແຕ່ເຮັດໃຫ້ການເດີນທາງໃຊ້ເວລາສັ້ນລົງເພື່ອຜ່ານທົ່ງນາຂອງດົງເຍືອງ, ເປັນເວລາຫຼາຍປີທີ່ໄດ້ຮັບການຍອມຮັບວ່າເປັນມໍລະດົກວັດທະນະທຳຊັ້ນນຳຂອງໂລກ. ທ້າວ ທາຍ ອາໂດ ໄກທ່ອງທ່ຽວສະປາແຂວງລາວກາຍກ່າວວ່າ, ສະປາເຄີຍເປັນເມືອງຮ້າງໃນຫຼາຍປີມາກ່ອນ. ໃນຕອນນັ້ນບໍ່ມີນັກທ່ອງທ່ຽວຫຼາຍ ເພາະບໍ່ມີສະຖານທີ່ໃຫ້ທ່ຽວຊົມ. ຕັ້ງແຕ່ມີການສ້າງກະເຊົ້າລອຍຟ້າຂຶ້ນໄປຍອດພູ, ສິ່ງຕ່າງໆກໍປ່ຽນໄປ, ເຮັດໃຫ້ນັກທ່ອງທ່ຽວສົນໃຈມາພັກຜ່ອນທີ່ສະປາຫຼາຍຂຶ້ນ. ພີ່ນ້ອງຂອງຂ້າພະເຈົ້າກໍຫັນມາເຮັດອາຊີບໄກນຳທ່ຽວ ແລະ ສ້າງລາຍໄດ້ໄດ້ດີ. ທ່ານ ຫວຽນ ອານ ວູ ຮອງຜູ້ຈັດການ ຊັນເວີ ຟານຊີປານ ໄດ້ໃຫ້ຮູ້ວ່າ ກະເຊົ້າລອຍຟ້າຟານຊີປານ ບໍ່ພຽງແຕ່ເປັນສິ່ງມະຫັດສະຈັນຄວາມຄິດສ້າງສັນຂອງຄົນຫວຽດນາມ ດ້ວຍລະບົບໄຟຟ້າທີ່ສາມາດທຳລາຍສະຖິຕິເທົ່ານັ້ນ, ແຕ່ສິ່ງສຳຄັນກວ່ານັ້ນແມ່ນໄດ້ກາຍເປັນໝາກຫົວໃຈຂອງພາກຕາເວັນຕົກສຽງເໜືອຂອງຫວຽດນາມ ແລະ ພວກເຮົາໄດ້ດຳເນີນທຸລະກິດຫຼາຍຢ່າງ ເພື່ອອະນຸລັກ ແລະ ເສີມຂະຫຍາຍວັດທະນະທຳພາກຕາເວັນຕົກສຽງເໜືອຂອງຫວຽດນາມ. ນັບຕັ້ງແຕ່ສ້າງກະເຊົ້າລອຍຟ້າຟານຊີປານຂຶ້ນມາ, ອັດຕາຄວາມທຸກຍາກຂອງປະຊາຊົນໃນເຂດນີ້ຫຼຸດລົງຢ່າງຫຼວງຫຼາຍ, ຊີວິດການເປັນຢູ່ມີຄວາມໝັ້ນຄົງຫຼາຍຂຶ້ນ ແລະ ການທ່ອງທ່ຽວກໍໄດ້ຂະຫຍາຍຕົວຢ່າງກວ້າງຂວາງໃນພາກພື້ນ ແລະ ສາກົນ.